ເອົາ ລອງເບິ່ງພີ່ນ້ອງເນາະ ດຽວຊິສອນນ້ອງເພິ່ນຕົ້ມໝີ່. ບໍ່ເຄີຍກິນອີ່ຫຼີບໍ່? ບໍ່ເຄີຍອີ່ຫຼີ ໃຜຊິຕົວະ. ກິນແຕ່ເປັນຊອງເນາະ ມາມ່າກະປ໋ອງເນາະ. ນີ້ ນ້ອງເພິ່ນນະບໍ່ເຄີຍກິນ ມັນຢາກເຜັດແນວໃດລະ? ຢາກກິນເຜັດໄດ້ບໍ່? ກິນໄດ້ ກິນໄດ້ຢູ່ເນາະ. ໂດຍ ໂອ້ ຍັງຮ້ອນຢູ່ ປາຍໝໍ້ເຢັນໆໜ້ອຍກ່ອນ. ໂອ້ ຮ້ອນໆ ໂອ້ໂຫ ຮ້ອນມາກໆ ມືຂ້ອຍຈົນພອງ. ເຜັດໄດ້ໃສ່ເບິດບໍ່ນີ້? ໃສ່ເບິດເລີຍກໍໄດ້ ໃສ່ເບິດເລີຍເນາະ ຈັ່ງຮູ້ລົດຊາດທີ່ແທ້ຈິງ. ຂ້ອຍມັກເຜັດໆຢູ່ແລ້ວ. ເຈົ້າມັກເຜັດໆຢູ່ແລ້ວ. ໂດຍ ເວລາຕຳພິກນຳໝູ່ກໍຄືກັນ ໝູ່ບໍ່ຢາກຮ້າຍເຮົາ. ເຮົາເຮັດເຜັດໂພດ. ໂດຍ ເພາະວ່າເຮົາມັກເຜັດ. ເປົ່າກ່ອນເດີ. ມັນຄືຮ້ອນແທ້. ລອງຊິມເບິ່ງ. ເປັນແນວໃດ? ລົດຊາດຖືກໃຈບໍ່? ເຜັດແຊບອີ່ຫຼີ. ເຜັດແຊບອີ່ຫຼີ. ໂດຍ ເອົາ ກິນຫຼາຍໆຫຼາຍ ກິນຫຼາຍໆເນາະ. ເນາະ ຝົນຕົກຟ້າລົງເນາະ ບໍ່ໄດ້ລາບໍ່ໄດ້ລົງຈັກດີ້ ຝົນຟ້າອາກາດກໍໄດ້ພີ່ນ້ອງເນາະ. ເອົາ ເບິດມື້ເລີຍມື້ນີ້ເນາະ ໄປທາງໃດກໍບໍ່ໄດ້. ໂທ້ ເນາະ ຄາດວ່າຄືຊິອີກຫຼາຍມື້ຢູ່ພີ່ນ້ອງເນາະ ຝົນຈັ່ງຊິເຊົາຕົກເນາະ. ເອົ້າ ກ່ອນອື່ນພີ່ນ້ອງ ທາງບ່າວເພິ່ງກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານ ແລະກະໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບຊ່ອງຢູທູບບ່າວເພິ່ງເຄີຍຫຼ້າອີກຄືເກົ່າເນາະ. ມື້ນີ້ກະຍັງຢູ່ບ້ານຊ່ອງເຮືອນຊານຂອງນ້ອງລັງເນາະ ສາວນ້ອຍລ້ຽງງົວຕົວຄົນດຽວຢູ່ກາງປ່າວິກ ພີ່ນ້ອງເນາະ. ໂທ້ ສະພາບແບບນີ້ນີ້ ໄປລ້ຽງງົວນີ້ ຈັກເພິ່ນຊິຢູ່ແນວໃດເນາະ. ມີແຕ່ຊົນຮົ່ມຊົນເງົາ ແລ້ວກະຢ້ານແດ່ເລື່ອງຟ້າຮ້ອງຟ້າຜ່າຫັ້ນແຫຼະເນາະ. ມື້ນີ້ກະເຂົ້າມາສະແດງຄວາມຍິນດີນຳນ້ອງເພິ່ນພີ່ນ້ອງເນາະ. ທາງລຸງໜວດມາເຊີໄພ ອັນວ່າໂທລະສັບເນາະ ແລ້ວກະຍັງມີທາງລຸງຈັນເພິ່ນອີກພີ່ນ້ອງເນາະ. ມື້ນີ້ເຂົ້າມາເຊີໄພສອງຊັ້ນພ້ອມກັນເລີຍມື້ດຽວເນາະ. ແຕ່ທາງນີ້ຕອນນີ້ທາງລຸງຈັນເພິ່ນກະຂຶ້ນໄປໂອ້ລົມກັບນ້ອງເພິ່ນຢູ່ເນາະ. ດຽວຈຶ່ງໄປສອບຖາມນ້ອງເພິ່ນວ່າ ນ້ອງເພິ່ນໄດ້ເຊີໄພຫຍັງມື້ນີ້ເນາະ. ເອົາ ແຕ່ທາງບ່າວເພິ່ງບໍ່ມີພີ່ນ້ອງເນາະ ບໍ່ເປັນຫຍັງເນາະ ມາດ້ວຍຈິດດ້ວຍໃຈກະພໍແຫຼະເພິ່ນນະເນາະ. ປ້າລຸງ FC ບາງທ່ານເພິ່ນກະໃຫ້ກຳລັງໃຈບ່າວເພິ່ງມາພີ່ນ້ອງເນາະ. ເອົາເນາະ ເຖິງຊິບໍ່ມີກຳລັງຊັບຊ່ອຍຄືເພິ່ນ ກະມີແຕ່ກຳລັງຈິດກຳລັງໃຈນີ້ແຫຼະພີ່ນ້ອງເນາະ. ເນາະ ອໍ ໄດ້ຍິນສຽງອອບໆ ພີ່ນ້ອງເນາະ. ໄປລັກສ່ອງເບິ່ງກ່ອນເນາະ. ບໍ່ຮູ້ບໍ່? ເຈົ້ານັບຮອດບໍ່ 10? ນັບແຕ່ໜຶ່ງຮອດ 10 ບໍ່? ເຈົ້ານັບໜຶ່ງ ສອງ ສາມ ສີ່ ຫ້າ ຈະຮອດ ນັບເບິ່ງຢູ່ ນັບໃໝ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອດຢູ່ ຮອດຢູ່ເນາະ. ເອົາ ໃນຄວາມຊື່ໆຂອງນ້ອງເພິ່ນກໍເປັນຄວາມໜ້າຮັກພີ່ນ້ອງເນາະ. ເອົາ ລໍລຸ້ນເບິ່ງພີ່ນ້ອງເນາະ. ໂອ້ໂທ້ເນາະ ໂຕພີ່ນ້ອງເນາະ ມືດຄຶ້ມບາດນີ້ ພົບກັບນ້ອງລັງຄົນເດີມຄືເກົ່າເນາະນ້ອງເນາະ. ໂດຍ ສະບາຍດີປ້າລຸງແດ່ລະ. ສະບາຍດີ. ໂດຍ ເປັນໃດມື້ກີ້ນີ້ ຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນ. ມີຫຍັງມາເຊີໄພ? ເງິນ. ມີຫຍັງອີກ? ໂດຍ ແລ້ວກໍມີຫຍັງອີກບາດນີ້? ມີຫຍັງ? ໄດ້ຍິນວ່າຄືບໍ່ເຄີຍກິນ. ໂອ້ຍ ອັນນັ້ນເນາະ ມີ ມີ ໂດຍ ຕົວເປັນຫໍ່ເຄີຍກິນບໍ່? ບໍ່ເຄີຍ. ຕົວເປັນກ່ອງມັນຍັງບໍ່ເຄີຍກິນເນາະ. ໂດຍ ຕົວເປັນຖົງກໍກິນແລ້ວ. ກິນແລ້ວ ອ້າຍເອົາມາໃຫ້ແລ້ວ. ໂດຍໆເນາະ. ແລ້ວຍັງວ່າບໍ່ເຄີຍກິນ ມັນຄືກັນແຫຼະ ມີແຕ່ຕົ້ມນ້ຳຮ້ອນ. ມັນຄືກັນນັ້ນແຫຼະ ຄືກັນເນາະ. ເອົາ ມາ ອ້າຍຊິສອນເດີຊະເດີ. ໂດຍ ເນາະ ດຽວນ້ອງເປີດແຟລຊກ່ອນຈັກບາດ. ເບິ່ງສອນເພິ່ນກ່ອນພີ່ນ້ອງເນາະ. ໃສ ເອົາໄວ້ກ່ອນ. ເນາະ ຄືບາດ ນີ້ ເອົາ ລອງເບິ່ງພີ່ນ້ອງເນາະ ດຽວຊິສອນນ້ອງເພິ່ນຕົ້ມໝີ່. ບໍ່ເຄີຍກິນອີ່ຫຼີບໍ່? ບໍ່ເຄີຍອີ່ຫຼີ ໃຜຊິຕົວະ. ກິນແຕ່ເປັນຊອງເນາະ. ໂດຍ. ເອົາ ພໍດີທາງລຸງເພິ່ນຊື້ມາເຊີໄພເນາະ ເອົາເງິນໃສ່ກ່ອງໝີ່ມາ ແລ້ວກະເຊີໄພພ້ອມມາມ່າກະປ໋ອງເນາະ. ນີ້ ນ້ອງເພິ່ນນະບໍ່ເຄີຍກິນ ມັນຢາກເຜັດແນວໃດລະ? ຈະກິນເຜັດໄດ້ບໍ່? ກິນໄດ້. ກິນໄດ້ຢູ່ເນາະ. ໂດຍ. ເອົານ້ຳໃສ່ໝໍ້ເລີຍບາດນີ້. ເອົາເລີຍ ເອົາເລີຍ. ເຮົາກໍບໍ່ຮູ້ແຫຼະ ເຮົາບໍ່ເຄີຍເຮັດ. ເຮົາບໍ່ຮູ້ພີ່ນ້ອງເອີຍ. ໂອເຄ ປະມານນັ້ນເນາະ. ໄຟນີ້ຕິດໄວ້ຕະຫຼອດບໍ່ຫຼານນີ້? ໄຟນີ້ຈຸໄວ້ຕະຫຼອດເລີຍບໍ່? ເບິດມື້ບໍ່ມີດັບ? ດັບຢູ່. ຍາມເວັນນີ້ຊິດັບຢູ່ພີ່ນ້ອງເນາະ. ເມື່ອເພິ່ງສົງໄສຊື່ພີ່ນ້ອງເນາະ ວ່າມາຍາມໃດໄຟຕິດຕະຫຼອດເນາະ. ຍຸງກໍບໍ່ມີມາໃກ້ແລ້ວ ມັນຖືກຄວັນໄຟ. ຫູໝໍ້ ຫູເຫຼັກ ຈ້ຳໝໍ້ນ້ອຍ ບໍ່ຮ້ອນບໍ່ລະ? ບໍ່. ເອົາເນາະ ພໍວ່ານັ້ນສ່ຳນີ້ ພໍລະໄດ້ເນາະ. ມັນຄ່ອນຂ້າງຢາກເຜັດໃດ໋. ມັນຢາກເຜັດໃດ໋. ມັນກໍບໍ່ເຄີຍກິນກໍບໍ່ຮູ້ນະ. ຕ້ອງລອງເນາະ. ໂດຍ. ເປັນໃດທາງລຸງເພິ່ນມາອັນເຊີໄພເມື່ອກີ້ນີ້ ຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນ. ອໍ ໂຕເຊີໄພເງິນເທົ່າໃດ? 350,000. 350,000 ໂອ້ 500 ບາດພຸ້ນເດ້ພີ່ນ້ອງເນາະ. ໂດຍ. ເລີຍ 500 ບາດຢູ່ເນາະ ເພາະວ່າ 500 ບາດກໍມີຢູ່ 325,000 ເນາະ. ໄອ້ 350,000 ກໍ ໂດຍ 100 ປາຍບາດ 500 ປາຍບາດເນາະ. ເປັນເງິນກີບເນາະ ແຕ່ວ່າເງິນບາດ ເຄີຍໃຊ້ບໍ່ເງິນບາດ? ເຄີຍເຫັນບໍ່? ບໍ່ ບໍ່ເຄີຍ. ທາງບ່າວເພິ່ງກໍບໍ່ມີຊ້ຳພີ່ນ້ອງ ຢາກໃຫ້ນ້ອງເພິ່ນເບິ່ງເນາະ. ເອົາ ມີແຕ່ຄອຍສຶກສາ ແລະ ຮຽນຮູ້ໄປ. ໂດຍ. ເຄີຍມີເງິນຫຼາຍສຸດເທົ່າໃດ? ກໍບໍ່ເຄີຍມີເງິນຫຼາຍ. ມີຫຼາຍສຸດເມື່ອກ່ອນມີເທົ່າໃດລະ? ເຮົາບໍ່ມີ. ແບບວ່າຂາຍໜໍ່ໄມ້ຈັ່ງຊີ້ນະ ໄດ້ຫຼາຍສຸດເທົ່າໃດ? ປະມານ 50 ປະມານນັ້ນລະ. 50 ປະມານນັ້ນເນາະ 60. ໂດຍ. ໂດຍເນາະ. ບາດນີ້ມີເງິນແລ້ວ ນ້ອງຊິເຮັດຫຍັງ? ນ້ອງຢາກເຮັດຫຍັງ? ໃຫ້ແມ່. ຮະ? ໃຫ້ແມ່. ໃຫ້ແມ່ເກັບໄວ້. ໂດຍ. ເພາະວ່ານ້ອງເພິ່ນຍັງນ້ອຍຢູ່ເນາະ ກໍຄ່ອຍໃຊ້ສອຍເອົາເດີຫຼ້າເດີເນາະ. ຊື້ແຕ່ສິ່ງທີ່ມັນຈຳເປັນເນາະ ຕໍ່ຄົວເຮືອນຫັ້ນແຫຼະເນາະ ເຮົາກໍບໍ່ມີຊີ້ນະເນາະ ກໍແບ່ງເບົາພາລະກັນໄປ. ບັດເຂົ້າຈະເບິດໄດ້ເຮັດແນວໃດຊະລະ? ເຂົ້າເບິດແລ້ວ. ແມ່ນນະ. ກໍລວມເງິນອ້າຍ ລວມເງິນແມ່ ໂຮມເງິນກັນ. ໂດຍ. ຊື້ ຊື້ເຂົ້າ ຊື້ເຂົ້າ ຊື້ແຕ່ລະເທື່ອ ຊື້ເປັນເຂົ້າເປືອກ ຫຼື ເຂົ້າສານ? ເຂົ້າສານ. ເຂົ້າສານເລີຍເນາະ. ໂດຍ. ຊື້ເຂົ້າເປືອກມາກະຕ້ອງໄປສີອີກ ເພາະວ່າທາງລຸງຈັນເພິ່ນໄດ້ມີເຂົ້າສີທ່າມກາງໝູ່ບ້ານເລີຍພີ່ນ້ອງເນາະ. ໂດຍ. ໜຶ່ງອັນເປັນເຂົ້າສີ ເປັນໂຮງສີນ້ອຍເນາະ ແຕ່ວ່າກະທັດລັດຫັ້ນນະເນາະ. ຊຸມື້ນີ້ກໍຍັງໃຊ້ຢູ່ເດ້ເນາະ. ໂດຍ ໃຊ້. ເອົາ ພີ່ນ້ອງເອີຍເນາະ ໃສ່ ລອງເປີດເບິ່ງຢູ່ ປຶບ ເປີດອອກ ເປີດອອກ ຝາມັນ ດຽວອັນທາງອ້າຍຊິສອນ. ໄດ້ແລ້ວ ອ້າຍເຮັດເລີຍ ເຮັດບໍ່ເປັນ. ຮະ? ນ້ອງເຮັດບໍ່ເປັນ? ໂດຍ. ເອີຍເນາະ ດຽວກັນເດີ ເພາະວ່າໝໍ້ນ້ອງເພິ່ນນ້ອຍຢູ່ພີ່ນ້ອງເນາະ ຊິເທເລີຍ. ໂອ້ ຈຶ່ງສຸກຄັກ. ນ້ອງເພິ່ນເຄີຍກິນແຕ່ແບບນັ້ນນີ້ນະ ແບບນີ້ນ້ອງເພິ່ນຍັງບໍ່ເຄີຍກິນ. ອັນນີ້ມີສ້ອມນຳ ເຄີຍໃຊ້ຢູ່ບໍ່ໂຕນີ້? ໃຜຊິເຄີຍໃຊ້ ໃຜຊິເຄີຍໃຊ້ ສ້ອມເດີເນາະ ຫຼືວ່າບ້ານເອີ້ນບ່ວງມືລີງເນາະ. ອັນນີ້ເພິ່ນເອີ້ນວ່າວຸ້ນເສັ້ນເດີ. ໂດຍ. ອັນນີ້ເພິ່ນເອີ້ນວ່າເຕົ້າຫູ້ແຜ່ນ ແມ່ນບໍ່ພີ່ນ້ອງ? ບ່າວເພິ່ງເອີ້ນຖືກບໍ່ເນາະ? ເປັນເຕົ້າຫູ້ເນາະ ໜ້າຈະເປັນເຕົ້າຫູ້ແຫຼະ ເຕົ້າຫູ້ແຜ່ນອົບແຫ້ງເນາະ ເພິ່ນເອົາມາໃສ່ນີ້. ເບິ່ງກັນເນາະ ເພິ່ນຊີນມາຢ່າງດີເລີຍເດ້ນີ້. ເຄີຍກິນແຕ່ເປັນອັນ ເປັນໝີ່ ຫຼືວ່າມາມ່າເນາະ ບ້ານຈະເອີ້ນໝີ່ກົ່ວ. ໂດຍ. ແມ່ນບໍ່ ໝີ່ກົ່ວບໍ່? ຈຳໄດ້ຢູ່. ຮ້ອນບໍ່ເນາະໝໍ້ນີ້? ຍັງເນາະ. ຖ່າຍຈັກໜ່ອຍກໍໄດ້ ເອົາ ໃສ່ໄຟໂລດ. ເອີບ ໂອ້ ຍັດເຂົ້າເລິກແທ້ ໄໝ້ມືນີ້ລະ. ບໍ່ເຄີຍ. ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ ຍາມມື້ແລງ ຄ່ອຍຄ່ຳລົງແລງເນາະ ຢູ່ກັບນ້ອງລັງເນາະ ຄົນ ະຫຍັນ ປ້າລຸງ FC ໂອ້ຍ ມັກຫຼາຍເນາະ ມັກນ້ອງລັງໃນຄວາມໃສຊື່ເນາະ ແລ້ວກໍຄວາມຊື່ຂອງນ້ອງເພິ່ນພີ່ນ້ອງເນາະ. ປ້າລຸງເພິ່ນກໍຍັງຝາກບອກມາວ່າໃຫ້ສອນນ້ອງເພິ່ນເຂົ້າສັງຄົມແດ່ເນາະ ເວລາພົບປະຜູ້ຄົນກໍຄືພໍ້ຈຸອ້າຍນີ້ແຫຼະເນາະ ລະເນາະ ຈຸອ້າຍກັບພວກຜູ້ຄົນກໍແບບດຽວກັບຊຸມອ້າຍນີ້ແຫຼະເນາະ ການເວົ້າການຈາ ແຕ່ບາງຄົນກໍອາດຊິບໍ່ຄືເນາະ ຄົນກໍມີຫຼາຍຮູບແບບເນາະ ຖ້າວ່າມີຄືແບບມາໂອ້ລົມກັບນ້ອງແບບນີ້ນີ້ກໍມີເນາະ ມີຫຼາຍແບບຄົນນະພີ່ນ້ອງເນາະ. ແຕ່ນ້ອງໄດ້ໂທລະສັບແລ້ວກໍພິມເປັນບໍ່ບັດ ເຈົ້າຊິເບິ່ງຫຍັງ ເຈົ້າພິມເປັນບໍ່? ເປັນຢູ່. ແລ້ວກໍກົດເວົ້າເອົາກໍໄດ້ເນາະ. ໂດຍ. ກົດເວົ້າເອົາໃສ່ໄມມັນນັ້ນແຫຼະເນາະ. ຖາມອ້າຍກ່ອນ. ຫື? ອ້າຍເຮົາຮູ້ນະ ເຮົາ ອໍ ຮູ້ ອ້າຍຈະຮູ້ຢູ່ເນາະ ໃຫ້ ໂດຍ ອ້າຍສອນ. ແຕ່ວ່າຊິເອົາໃຫ້ອ້າຍອີກບໍ່ຈັກອັນນີ້ເນາະ. ບໍ່ແລ້ວ. ອັນນີ້ກໍສຸດແລ້ວແຕ່ເຈົ້າເນາະ ອັນນີ້ກໍສຸດແລ້ວແຕ່ເຈົ້າເນາະ ເພາະວ່າທາງຜູ້ໃຫຍ່ເພິ່ນກໍໄດ້ມອບໃຫ້ເຈົ້າແລ້ວເນາະ ສຸດແລ້ວ ມັນກໍບໍ່ດີແລ້ວ ອ້າຍເນາະ. ເອົາ ອັນນັ້ນເປັນຈັ່ງວ່າກັນອີກກໍໄດ້ພີ່ນ້ອງເນາະ. ໂອເຄ ຫຼ້າເອົາລົງເລີຍບາດນີ້ ເທລົງໝໍ້ໂລດນີ້. ເທລົງໝໍ້. ແມ່ນແຫຼະ ຢ້ານມັນຈຶ່ງສຸກໄວ. ໂອ້ຍ ເນາະ ປຶບ ຄືແບບນ້ຳມັນ ເວລາຄັນວ່ານ້ຳຫຼາຍ ເຮົາກໍຈຶ່ງເທອອກກໍໄດ້ ບໍ່ເປັນຫຍັງເນາະ ເພາະວ່າເຮົາຍັງບໍ່ໄດ້ໃສ່ເຄື່ອງປຸງເດີ ເຄື່ອງປຸງເຮົາໃສ່ທີຫຼັງ. ສຸກແລ້ວບໍ່ຈັກຮະ ເນາະ ໃສ່ແນວຄົນ ເຈົ້າເອົາມາຄົນເບິ່ງຮະ. ເບິ່ງນ້ອງເພິ່ນກິນອັນມະໝີ່ກຶ່ງສຳເລັດຮູບຄັ້ງແລກພີ່ນ້ອງເນາະ ເປັນມະໝີ່ເປັນກ່ອງເດີເນາະ ນ້ອງເພິ່ນຊິຮູ້ສຶກແນວໃດ? ແຕ່ວ່າເຜັດໃຫ້ບໍ່ຈັກເນາະ. ຈັກແລ້ວ ມາ ເອົາມາໃສ່ ໂອ້ຍ. ເຫັນຮຸ່ງຢູ່ບໍ່ລະ? ສຸກແລ້ວ ສຸກແລ້ວບໍ່? ໃກ້ລະ ໃກ້ລະ ອີກຈັກໜ້ອຍເນາະ. ອ່ອນແລ້ວ ເອົາບ່ວງເຄ່ຍໆເບິ່ງດູ ອ່ອນແລ້ວບໍ່? ດຽວມັນສຸກເດີ ອ້າຍຊິບອກ ຮ້ອນເດ້ຫະ. ໄດ້ຢູ່ບໍ່? ໂອເຄ ໄດ້ແລ້ວລະເນາະ. ເອົ້າ ກໍບໍ່ມີຫຍັງ. ລະວັງໄດ້ ຮ້ອນໄດ້ ຍົກແນວໃດລະບາດນີ້ ຮູໝໍ້ກໍເປັນຮູເຫຼັກຊ້ຳ ໝໍ້ເພິ່ນກໍນ້ອຍໂພດພີ່ນ້ອງເອີຍ. ຄ່ອຍເດີຫຼ້າເດີ. ຊິນອນຫ້ອງ ບໍ່ໄດ້ກິນແລ້ວ. ບໍ່ໄດ້ກິນແລ້ວລາວວ່າ. ອ້າຍຊິໄດ້ເປັນໂທດອີກແລ້ວເນາະ ມື້ອື່ນບໍ່ໄດ້ຊິໄດ້ເອົາມາໃຫ້ກໍໄດ້. ພໍເຊັນແລ້ວເດ້. ເບິ່ງກັນເດີ. ອັນນີ້ກ່ອນກໍໄດ້. ເຫັນຢູ່ບໍ່ເນາະ? ອຶບ ແຕ່ວ່າຮ້ອນ ອຶບ ຮ້ອນ. ໂອ້ ຍັງຮ້ອນຢູ່. ປາໝໍ້ເຢັນໆໜ້ອຍກ່ອນ. ໂອ້ ຮ້ອນໆ ໂອ້ໂຫ ຮ້ອນມາກໆ ມືຂ້ອຍຈົນພອງ. ຈັກໜ້ອຍ ນິ້ມໆ ພໍດີແຫຼະ. ນິ້ມໆ ກວ່ານີ້ຈັ່ງພໍດີເລີຍ. ໂອ້ຍ ຫິວເຂົ້າຂ້ອຍກໍໄດ້ບາດນີ້ເນາະ. ເອົາ ເອົາ ສະບາຍດີເດີແມ່ເດີ. ສະບາຍດີ. ໂອ້ຍເນາະ ໃສ່ເສື້ອແດງມາແຕ່ໄກຊ້ຳ. ໂອ້ຍ ຍັງຮ້ອນຢູ່ພີ່ນ້ອງເນາະ. ລໍຖ້າອີກຈັກໜ້ອຍ. ຕອນນີ້ເດີ ການສັງເກດເບິ່ງເດີ ແນວແຂງໆ ນ້ອງລອງເອົາມືຈັບເບິ່ງ ນິ້ມແຫຼະ. ຈັບເບິ່ງກໍໄດ້. ລອງເບິ່ງເດີ. ໂອ້ຍ ນິ້ມແຫຼະ ຂາດຈັ່ງຊີ້ລະໄດ້ເນາະ. ເປັນວຸ້ນເສັ້ນພີ່ນ້ອງເນາະ ສຸກໄວຢູ່ດອກເນາະ ແຕ່ແຜ່ນເຫຼືອງໆ ຍັງບໍ່ຢາກສຸກປານໃດ ກໍເລີຍລໍຖ້າຈັກໜ້ອຍເດີ. ເອົາເລີຍ ແຕ່ງານເລີຍ. ຮ້ອນເດ້ນີ້. ເອົາໃສ່ຢູ່ນີ້ກໍໄດ້. ເອົາຖ້ວຍນະ. ຫື? ຖ້ວຍບໍ່? ເອົາຖ້ວຍມາໃສ່ເລີຍກໍໄດ້ລະ. ໂອ້ ມັນບາງເກີນໄປຫັ້ນນະ. ບໍ່ແມ່ນພີ່ນ້ອງ ຢ້ານມັນຫົກມັນເບົາໂພດເນາະ ໃຫ້ເພິ່ນ ນ້ອງເພິ່ນໃສ່ຖ້ວຍເລີຍເນາະ. ໄປລ້າງຈັກໜ້ອຍ. ຈະໄດ້ຈາກດອງຕາ ສະເມັດໂລ ສະເມັດໂລ. ໂອ້ ຊິໄດ້ລອງອັນຂອງໃໝ່ຕິນ້ອງສາວນີ້ເນາະ. ນ້ຳ ເວລານ້ຳເບິດເດ້ເຮັດແນວໃດລະ? ນີ້ເອົາໄປຕັກບໍ່ ຫຼືວ່າເປີດສາຍຢາງມາ? ຮະ? ເປີດສາຍຢາງມາບໍ່? ນີ້ບໍ່? ມາອອກມາພີ້ກໍໄດ້ ມັນຈັ່ງເຫັນແດ່ເນາະ. ເອົາໄວ້ວັນນີ້ກໍໄດ້ເນາະ. ໂດຍ ເອົາຫັ້ນລະ. ໃຫ້ຂ້ອຍຍົກຫວາ? ໂດຍ ຍົກມາໂລດກໍໄດ້ລະ. ໃຫ້ນ້ອງເພິ່ນຍົກມາ ມັນຮ້ອນເດີ. ເອີບ ເທເລີຍບາດນີ້. ໄດ້ຊິສອນບອກວິທີ. ຮ້ອນ ຮ້ອນນະ ຮ້ອນ. ເທເລີຍບໍ່? ເທເລີຍເຈົ້າ. ໂອ້ຍ. ເທເບິດໂລດ ດຽວຈັ່ງຕັກນ້ຳອອກກໍໄດ້. ໂອເຄ. ໂອ້ຍ. ເອົາເຄື່ອງປຸງມາບໍ່ລະບັດນີ້? ຄັ້ງແລກຂອງນ້ອງເພິ່ນພີ່ນ້ອງເນາະ. ນ້ຳຫຼາຍໂພດບໍ່? ເຈົ້າວ່າຈະມັກນ້ຳຫຼາຍບໍ່? ບໍ່ປານໃດນະ ນ້ຳຫຼາຍໂພດ. ບໍ່ປານໃດ ນ້ຳຫຼາຍໂພດ ເຮົາກໍເອົາຕັກນ້ຳອອກໜ້ອຍໜຶ່ງ ເຮົາກໍໄດ້. ໂອ້ ອືດນ້ຳລາຍນຳ ຂ້ອຍກໍຢາກພີ່ນ້ອງເນາະ. ຫິວເຂົ້າ ອ້າຍຫາກບໍ່ກິນດອກ ອ້າຍເນາະ. ມື້ຄືນນີ້ກໍກິນໝີ່ ກິນຫຼາຍກໍບໍ່ດີນ້ອງເອີຍເນາະ ເພາະວ່າມັນ ອັນນີ້ເປັນໃສ່ທຸກຢ່າງເລີຍ ນ້ຳຊີອິ້ວເພິ່ນ. ໂອ້ ເນາະ ນີ້ເດີ ເຫັດໄດ້ໃສ່ເບິດບໍ່ນີ້? ໃສ່ເບິດເລີຍກໍໄດ້. ໃສ່ເບິດເລີຍເນາະ ຈັ່ງຮູ້ລົດຊາດທີ່ແທ້ຈິງ. ຂ້ອຍມັກເຜັດໆຢູ່ແລ້ວ. ເຈົ້າມັກເຜັດໆຢູ່ແລ້ວ? ໂດຍ ເວລາກໍຕຳພິກນຳໝູ່ກໍຄືກັນ ໝູ່ບໍ່ຢາກຮ້າຍເຮົາ. ເຮົາເຮັດເຜັດໂພດ. ໂດຍ ເພາະວ່າເຮົາມັກເຜັດລະ. ໂດຍ ທາງນ້ອງເພິ່ນມັກເຜັດ ທາງໝູ່ບໍ່ມັກ. ຟົ້ງອອກລະບາດນີ້ ເຮັດຫຼຸບເລີຍອັນຊິ້ນໜຶ່ງພຸ້ນ. ເອົາ ອັນນີ້ເປັນເຄື່ອງປຸງເດີ ເພິ່ນເອີ້ນວ່າເຄື່ອງປຸງເດີ. ໂດຍ. ວ່າຊິໄດ້ລອງຂອງແຊບໄປຕິນີ້ເນາະ. ນະ ນີ້ ຫອມແລ້ວ ຫອມແລ້ວ. ຫັ້ນ ຫອມ ມີກິ່ນຫອມເລີຍ. ຢາກອອກລົດຊາດແບບເສສວນພີ່ນ້ອງເດີ. ໂອ້ຍ ເຂົາເວົ້າໃກ້ກໍບໍ່ໄດ້ເດ້ນີ້. ເອົາ ອັນນີ້ເປັນສ້ອມ. ໂອ້ຍ ອືດນ້ຳລາຍນຳຂ້ອຍກໍໄດ້ເນາະ. ກິນ ອ້າຍກິນກ່ອນກໍໄດ້. ບໍ່ເປັນຫຍັງເລີຍເນາະ. ເອົາເລີຍເຈົ້າ ບັດນີ້ລອງຊີມໃຫ້ປ້າລຸງເພິ່ນເບິ່ງໄດ້ບາດນີ້ໄດ້ເນາະ ແລ້ວກໍບອກມານຳເດີວ່າລົດຊາດເປັນແນວໃດເດີ. ໂອເຄ ໄດ້ໆ. ໂອເຄ ໄດ້ໆ. ອ້າຍບໍ່ຢາກກິນບໍ່? ບໍ່ ອ້າຍບໍ່ກິນນະ ອ້າຍກິນແລ້ວມື້ຄືນນີ້ເນາະ ກິນຫຼາຍມັນມີ ເພິ່ນເອີ້ນຫຍັງເກາະ? ບໍ່ຄ່ອຍມັກກິນຫຼາຍ ໂຊດຽມ. ເອົາລອງເບິ່ງບາດນີ້. ເອົາ ກິນບໍ່ເປັນຫວາ? ກິນບໍ່ເປັນແລ້ວ ມັນຮ້ອນໄດ໋ເນາະ. ກິນອັນນີ້ກ່ອນ ລອງຊີມເບິ່ງກ່ອນເນາະ. ເປົ່າ ລົດຊາດເປັນແນວໃດບອກປ້າລຸງເພິ່ນນຳ. ໄດ້. ຢ່າລືມເປົ່າ ມັນຮ້ອນເດ້ຫຼ້າເອີຍ. ເອົາ ເປົ່າກ່ອນເດີ. ມັນຄືຮ້ອນແທ້. ລອງຊີມເບິ່ງ. ເປັນແນວໃດ? ລົດຊາດຖືກໃຈບໍ່? ເຜັດແຊບອີ່ຫຼີ. ເຜັດແຊບອີ່ຫຼີ. ໂດຍ. ເອົາ ກິນຫຼາຍໆຫຼ້າ ກິນຫຼາຍໆເນາະ. ເອົາ ຊີມອີກ ຊີມອີກ ຊີມເບິ່ງ. ກິນວຸ້ນເສັ້ນ ບາດນີ້ວຸ້ນເສັ້ນກັບອັນເສັ້ນ ວຸ້ນເສັ້ນກັບໄອ້ສັງ ເພິ່ນເອີ້ນເຕົ້າຫູ້ ອັນນີ້ເພິ່ນເອີ້ນເຕົ້າຫູ້ໄຂ່. ໃຊ່ ເຕົ້າຫູ້ໄຂ່ ອັດແຜ່ນເນາະ ເຕົ້າຫູ້ໄຂ່ແຫ້ງເນາະ. ເປົ່າໆ ໃຫ້ມັນເຢັນໆ. ເປັນແນວໃດ? ແຊບບໍ່? ແຊບ. ລົດຊາດເປັນແນວໃດ? ເປັນຕາຢາກກິນອີກຢູ່ບໍ່? ເຜັດ. ເຜັດ ຮ້ອນ. ແຊບ ເຮັດແນວໃດແຊບ? ຢ້ຽມ ຍົກໂປ້ໃຫ້ເພິ່ນເດ້. ໂອເຄ ໂອເຄ. ໂອ້ຍເນາະ ເອົາ ສອງສົດ ສົດເຂົ້າຫຼາຍ ສົດເຂົ້າ ກິນຫຼາຍໆເນາະ. ເປັນແນວໃດ? ເຜັດແຮງ. ເຜັດແຮງ. ນັ້ນ ອ້າຍບອກແລ້ວວ່າມັນເຜັດ. ເອີ ລາວຊິໄຫ້ຢູ່ຈັກບາດນີ້. ບໍ່ປານໃດ. ບໍ່ປານໃດ. ນ້ອຍກິນແຄ່ສອງເທື່ອກໍເຜັດແລ້ວ. ນີ້ ຄັ້ງແລກ ຄັ້ງແລກອີ່ຫຼີບໍ່ນີ້? ຄັ້ງແລກອີ່ຫຼີ. ຊິຕົວະ ເນາະ. ເອົ້າ ເຜັດຊິໄຫ້ແລ້ວບາດນີ້. ຄືເຜັດແຮງແທ້. ເປັນໂທດໂລຂ້ອຍບາດນີ້ ອ້າຍວ່າແລ້ວມັນເຜັດ ອ້າຍຍັງວ່າຢູ່ເນາະ. ແຕ່ກິນໄດ້ຢູ່ເນາະ? ໂດຍ ກິນໄດ້ຢູ່. ມັນເຜັດ ມັນແສບປາກເດ້ ໝາລ່າຊ້ຳ. ຜູ້ທາງບ່າວບຸນເພິ່ນກໍເຂົ້າມາແລ້ວກັບທາງລຸງໜວດເນາະ. ໃສເອີ້ນລຸງໜວດມາກິນນຳແດ່. ກິນ ລຸງໜວດເອີຍ. ກິນໝີ່ນຳ. ນຳນ້ອງ. ເອີ ເອົາເນາະ ບອກປ້າລຸງເພິ່ນນຳແດ່ວ່າ ເອີ້ນປ້າລຸງກິນເຂົ້າແດ່ ເອີ້ນພາສາໄທເປັນບໍ່? ເປັນ. ເອົາລອງເບິ່ງຈັກບາດເບິ່ງ. ໄດ້ບໍ່? ຢ່າຫົວເດ້. ເອົາລອງເບິ່ງ ບໍ່ຕ້ອງອາຍລະ. ທານເຂົ້າລະ ມາທານເຂົ້ານຳນ້ອງລັງ ບໍ່ແມ່ນ? ແມ່ນແຫຼະ ມາທານບະໝີ່ນຳນ້ອງລັງນະຄະ ຊັ້ນວ່າ. ເອີ ມາທານໝີ່ນຳນ້ອງລັງນະຄະ. ເອີ ລົດຊາດເປັນຈັ່ງໃດ ບອກເພິ່ນແດ່ ບອກເປັນພາສາໄທ. ອະລ່ອຍໄໝຄະ? ມັນຮູ້ສຶກແບບວ່າເຜັດ. ເຜັດ ເອີ ມັນເຜັດ. ເອີ ພາສາໄທວັນລະຄຳ ພີ່ນ້ອງເນາະ. ເອີ ເອົາ ຄ່ອຍເປັນຄ່ອຍໄປ. ກໍຈັກຖືກບໍ່ຖືກແລ້ວກັນ ກໍຂໍໂທດຄືກັນ. ໂດຍເນາະ ມັນບໍ່ເປັນຫຍັງຫຼາຍເນາະ. ດ້ວຍຄວາມນ້ອງເພິ່ນບໍ່ຮູ້ ແຕ່ນ້ອງເພິ່ນກໍຢາກສະແດງອອກໃຫ້ປ້າລຸງເພິ່ນໄດ້ຮູ້ເນາະ. ເອີ ແຊບ. ແຊບ. ເອີ ເອົາ ຂອບມຸກຂອບໃຈທາງລຸງຈັນຫຼາຍໆ ພີ່ນ້ອງເນາະ ໄດ້ໝີ່ມາໃຫ້ນ້ອງລອງ. ໂອ້ຍ ເຜັດເກີນ ຫັ້ນ ເຜັດເກີນ ບອກແລ້ວ ອ້າຍບອກແລ້ວ. ຂ້ອຍນຶກວ່າມັນກໍຄືແບບວ່າເຜັດເຮົາແຮງໂພດ ແຕ່ວ່າເຜັດອັນນີ້ແຮງໂພດນະ. ເຜັດແຮງໂພດ. ໂດຍ. ເອີ ເຮັດໃດບາດຊິກິນໄດ້? ກັດນີ້ໝົດແລ້ວ. ເຜັດບາດນີ້ ໂອ້ຍເນາະ. ເອີ ເຜັດຫຼາຍ ແສບປາກເລີຍບາດນີ້. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ຄັນເຈົ້າຍັງບໍ່ກິນເຂົ້າ ເຈົ້າກິນເຜັດນັ້ນ ມັນຊິແສບກະເພາະ. ໂດຍ ເດີ ຂ້ອຍກິນແລ້ວ. ມັນເຜັດພີ່ນ້ອງເນາະ ມີແຕ່ປະມັນເຢັນຈັກໜ້ອຍພຸ້ນແຫຼະ ມັນຈັ່ງຊິຄາຍຄວາມເຜັດລົງ. ທັງເຜັດທັງຮ້ອນ ກິນເຂົ້າໄປນີ້ແຮງຄູນສອງ. ມັນເຢັນຈັກໜ້ອຍກ່ອນກໍໄດ້ ໂດຍ ເນາະ. ມີແຕ່ປະໄວ້ໃຫ້ພໍ່ແມ່ກິນເນາະ. ໂດຍ ເອີ ເອົາ ດຽວມື້ໜ້າອ້າຍຊິຊື້ໂຕບໍ່ເຜັດມາໃຫ້. ໂອ້ ເອົາບໍ່? ເອົາກໍເອົາ. ເອີ ດຽວມື້ແລງກ່ອນເນາະ. ເອີ ໄດ້ໂຕດີມາກ່ອນພີ່ນ້ອງເນາະ. ເອີ ພໍໄດ້ຄ່າບະໝີ່ນ້ອງເພິ່ນຈັກກ່ອງສອງກ່ອງເນາະ. ເອີ ທາງອ້າຍກໍມີບໍ່ຫຼາຍຄືກັນເນາະ. ໂດຍ. ດຽວອ້າຍຊິລອງຫາໂຕບໍ່ເຜັດມາໃຫ້ເຈົ້າລອງເບິ່ງເດີ. ໂອ້ ເນາະ ອ້າຍກໍຢາກເຮັດໃຫ້ມັນເຜັດໂພດເດ້. ກິນບໍ່ໄດ້. ໂດຍ ເນາະ. ເອົາ ມີແຕ່ອ້າຍຊິກັບໄປຫາໝ່ອງຢູ່ໝ່ອງເຊົາກ່ອນບັດນີ້ເດີ. ໂດຍ. ເນາະ ມື້ອື່ນຈັ່ງພໍ້ກັນໃໝ່ເນາະ ແລ້ວມື້ໜ້າ ໂດຍ ອ້າຍຊື້ໂຕບໍ່ເຜັດມາຝາກເດີ. ໂດຍ ເນາະ ໄປ ສະບາຍດີປ້າລຸງເພິ່ນແດ່. ສະບາຍດີ. ໂດຍ ເນາະ ຄັ້ງແລກຂອງນ້ອງໄດ້ລອງມະໝີ່ກຶ່ງສຳເລັດຮູບ ແບບເຜັດເກົາຫຼີ ມະໝີ່ເກົາຫຼີ ເຜັດແຮງ ເນາະ. ເອົາ ຫົວໂດນ ອ່ະ ເອົາໄມ້ອ້າຍມາລະ. ນະ ໂອເຄເນາະ. ເອີ ໂອ້ໂຫ ເຜັດລາວບາດນີ້ ໂອ້ຍ ພີ່ນ້ອງ ເປັນໂທດລາວຂ້ອຍບາດນີ້ເນາະ. ເອົາ ມື້ໜ້າດຽວຊິຊື້ມາສູ່ນ້ອງເພິ່ນໃໝ່ ພີ່ນ້ອງ ໂຕວ່າມັນບໍ່ເຜັດປານໃດຫັ້ນນະ. ອັນນີ້ເຜັດແຮງ ເຜັດຫຼາຍເນາະ. ເອົ້າ ໄປອັນເຮັດໂຄງຫຼັງຄາມາໃໝ່ບໍ່ ທາງລຸງໜວດ? ແມ່ນ ໂຄງຫຼັງຄາໃໝ່. ເອີ ໂຕເນາະ ຫັກແຫຼະ ວ່າຊິຢືມອັນເມືອກະວ່າຫັກແຫຼະ. ໂດຍ ສະບາຍດີທາງລຸງໜວດ. ເອົ້າ ທາງຂ້ອຍຊິກັບຫ້ອງກັບເຮືອນກ່ອນເດີລຸງເດີ. ໂດຍ ໂດຍ ໄປ ໂດຍ ໂດຍ ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ມື້ນີ້ມາສອນນ້ອງເພິ່ນລວກມະໝີ່ກຶ່ງສຳເລັດເນາະ. ນີ້ເດ້ໂຮງສີທີ່ວ່າກໍໄດ້ເນາະ ຍັງໃຊ້ໄດ້ປົກກະຕິເດີພີ່ນ້ອງເດີເນາະ. ເອົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ທ້າວເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ໂອ້ ໂຕ ຖະໜົນຫົນທາງກໍໄດ້ ໄປ ກັບຫາບ່ອນຢູ່ບ່ອນເຊົາບາດນີ້. ສະບາຍດີເຈົ້າ.